ສະບາຍດີ ເຮັດຫຍັງ? ບໍ່ໄດ້ເຮັດຫຍັງເນາະ. ເອົ້າ ຄືເຮົາຖືໄມ້ແບກຫັ້ນ. ໂອ້ ຂໍໄປເກັບໝາກມ່ວງ. ອັນນີ້ໜ້າສະຖານທີ່ຂອງເຂົາເຈົ້າຢູ່ມື້ຄືນນີ້ແຫຼະ ບ່ອນ ສະບາຍດີ ສະບາຍດີເດີ. ໂອ້ເນາະ ເພາະວ່າຢາກເບິ່ງກ້ອງ. ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ປ້ອງປາຍເບິດສູ່ຄູ່ສູ່ຄົນ. ຕອນນີ້ກໍຢູ່ຊົນນະບົດຄືເກົ່າເດ້ທຸກຄົນ ເພາະວ່າໄປສູ່ຊົນນະບົດ ໄປລຸຍຊົນນະບົດຄືເກົ່າ. ມື້ນີ້ກະ ເພາະວ່າມື້ນີ້ດົນໆເທື່ອໜຶ່ງໄດ໋ ວ່າບໍ່ໄດ້ລົງຄລິບ ເພາະວ່າມັນຄາວຽກຫຼາຍທຸກຄົນ. FC ຫຼາຍໆຄົນທີ່ຮັບເບິ່ງຮັບຊົມ ກໍໄປລຸ້ນນຳກັນ ລະໄປຕິດຕາມນຳກັນ. ວິດີໂອນີ້ກໍຢູ່ນຳມາລິງ ດົນໆເທື່ອໜຶ່ງໄດ໋ ໄປທຸກຄົນເນາະ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເນາະ ເບິດສູ່ຄູ່ສູ່ຄົນ ພາຍໃນ ຫຼື ຕ່າງປະເທດ ກໍສູ່ຊ່ອງບ່າວລິງຊົນນະບົດ. ວິດີໂອນີ້ກະຢູ່ນຳມາລິງ ທຸກຄົນເດີ ກະທີ່ຮັບເບິ່ງຮັບຊົມວິຖີຊີວິດຂອງຊົນນະບົດຄືເກົ່າໄດ໋. ດົນໆເທື່ອໜຶ່ງກະ ເພາະວ່າມື້ນີ້ກະອັບເດດ ລະຖ່າຍຄລິບວິດີໂອຂອງໝູ່ບ້ານນີ້ກະ ເພາະວ່າປະມານ 9 ໂມງນີ້ ເຂົາເຈົ້າມັນໄປໄຮ່ໄປນາເບິດເດ້. ກະບໍ່ໄດ້ພົບຄົນຢູ່ແຖວບ້ານກະ ມີແຕ່ເລັກນ້ອຍຢູ່ແຖວບ້ານ ລະກະ ສຸຂ້ອຍກໍບໍ່ໄດ້ອັບເດດເພິ່ນເນາະ ເພາະວ່າອັນນີ້ແມ່ນເຮືອນຊານຂອງຊາວບ້ານຊົນນະບົດ ບ້ານປ່າເດ້ທຸກຄົນ. ເອົາ ຕອນນີ້ກະຮັບເບິ່ງຮັບຊົມ ລະກ່ອນອື່ນຮັບເບິ່ງຮັບຊົມ ລະຝາກກຳລັງໃຈໃຫ້ ກົດໄລກົດແຊ ກົດຕິດຕາມ ລະກະດົນໆເທື່ອໜຶ່ງ ທ່ຽວຊົມຂອງຊົນນະບົດຂອງໝູ່ບ້ານນີ້ກະ ອັນນີ້ໜ້າຈະມາຂອງໝູ່ບ້ານເຂດດອຍປາ ຊົນເຜົ່າມັງກອງໄດ໋ ເທດສະບານ ໂອ້ ໃກ້ໆຕົວເມືອງໄດ໋ ທຸກຄົນເດ້. ເພາະວ່າປະມານກັບຕົວເມືອງກໍ 40 ປາຍຫຼັກໄດ໋ 40 ກິໂລກວ່າໆລະ. ທາງໝູ່ບ້ານນີ້ກະເຂົາເຈົ້າສ່ວນຫຼາຍເຮັດໄຮ່ເດ້ທຸກຄົນ ເພາະວ່າເຮັດນາກະສ່ວນຫຼາຍໜ້ອຍເດ້ທຸກຄົນ. ໝູ່ບ້ານນີ້ກະເຮືອນຊານກະປະມານນີ້ແຫຼະເນາະທຸກຄົນ ເພາະວ່າບໍ່ມີການຮັ່ງມີ ບໍ່ມີການຫຼູຫຼາ ຄໍກະແຫບທຸກຄົນ. ຂໍໂທດອະໄພ FC ຫຼາຍໆຄົນ ເພາະວ່າຄືນນີ້ກະກິນເບຍກິນເຫຼົ້ານຳພວກນ້ອງໆ ເພາະວ່າກິນຊື່ໆ ບໍ່ໄດ້ກໍເຮັດຫຍັງເນາະທຸກຄົນເນາະ. ອັນນີ້ໜ້າຊິຄົກຕຳເຂົ້າໄດ໋ ອັນນີ້ເດັກນ້ອຍມາຫຼິ້ນທຸກຄົນ. ຢູ່ທາງພຸ້ນແມ່ນຄົກສະໝອງ ເພາະວ່າຊົນນະບົດນີ້ກະຄົກ ກະຄົກໄມ້ໄດ໋. ໜຶ່ງ ສອງ ສາມ. ເພາະວ່າລູກໝູຫຼາຍເດ້. ອັນນີ້ນາກະໄກ່ ໃກ້ກັບໝູ່ບ້ານ. ເອົາ ຄລິບນີ້ກະຈົບພຽງເທົ່ານີ້ກ່ອນເນາະ ແລ້ວກະມື້ໜ້າອັບເດດໃໝ່. ວິດີໂອນີ້ກະຢູ່ນຳບ່າວລິງຄືເກົ່າທຸກຄົນ ເພາະວ່າຊົນນະບົດກໍຄືຊ່ຳນີ້. ເອົາ ທຸກຄົນເນາະ ຂໍກ່າວຄຳວ່າ ມື້ໜ້າຊິພົບກັນໃໝ່. ຄລິບນີ້ກະເຄີຍອາລິງມາປ່ອຍຢູ່ແຖວຊົນນະບົດ ແລະ ໝູ່ບ້ານ.